ສະບາຍດີ ສະບາຍດີພີ່ນ້ອງ, ມື້ນີ້ກໍມາພົບມາພໍ້ກັບຊ່ອງຕາມຕິດຊີວິດບ່າວໄຊ ຫຼືວ່າໄຊຍະເວດ ເກດດາວົງເນາະ ທາງເຟສບຸກ ແລ້ວກໍຢູທູບພີ່ນ້ອງ. ມື້ນີ້ເຮົາກໍມາພົບມາພໍ້ກັນຄືເກົ່າພີ່ນ້ອງເອີຍ, ອອກທົ່ງອອກທ່າ ອອກໄຮ່ອອກນາຄືເກົ່າ. ມື້ນີ້ກໍໄດ້ອອກມາເຮັດຕ້ອນເນາະ ເຮັດຕ້ອນເຮັດໂຕ່ງ ຍັງບໍ່ທັນສຳເລັດກັນເທື່ອພີ່ນ້ອງເອີຍ. ຊິໄດ້ມາເຮັດອີກມື້ນີ້ເນາະ ຄືຊິສຳເລັດເນາະ. ດຽວເຮົາຊິໄປຖ່າຍທຳບັນຍາກາດວ່າເຮົາເຮັດແນວໃດ ເຮັດແບບໃດເນາະ ໃຫ້ພີ່ໃຫ້ນ້ອງເຮົາໄດ້ເບິ່ງໄດ້ຊົມນຳກັນ. ດຽວໄປຕິດຕາມເບິ່ງ ຕິດຕາມຊົມນຳກັນເດີພີ່ນ້ອງເນາະ. ຕອນນີ້ເຮົາກຳລັງເດີນທາງໄປເນາະ ກໍໄດ້ເຄິ່ງທາງ ຍັງບໍ່ທັນຮອດເທື່ອພີ່ນ້ອງເອີຍ ເພາະວ່າໜ້ານີ້ກໍທາງກໍລຳບາກແດ່ ລຳບາກ ທາງມັນຈະກັນດານພີ່ນ້ອງເອີຍ ເພາະວ່າເປັນໜ້າຝົນພີ່ນ້ອງ ເປັນໜ້າຝົນເນາະ. ເຮົາກໍຄ່ອຍໄປ ຂັບລົດອີຕອກໆໄປເນາະ ເພາະວ່າລົດຢ່າງອື່ນນີ້ບໍ່ມີສິດເລີຍພີ່ນ້ອງເອີຍ ບໍ່ມີສິດຊິໄປໄດ້ເນາະ ຢາກອີຕອກໆເນາະ. ຕອກໆນີ້ໄດ້ສະບາຍເນາະ ກະບະຄູ່ໃຈຕາມເຄີຍພີ່ນ້ອງເອີຍ. ຕອນນີ້ເຮົາກໍເດີນທາງຢູ່ເນາະ ຍັງບໍ່ທັນຮອດສະຖານທີ່ເຮັດວຽກເຮັດງານ. ດຽວເຮົາໄປເບິ່ງໄປຊົມກັນອີກເທື່ອໜຶ່ງ ໄປຮອດໝ່ອງເຮັດເນາະ ວ່າເຮັດແບບນີ້ງາມບໍ່ ຕົວຈັ່ງໃດ ພີ່ນ້ອງຕິຊົມກັນເຂົ້າມາໄດ້ເດີເນາະ ຈັ່ງໃດກໍໄດ້. ໂອເຄ ດຽວເຮົາໄປເບິ່ງໄປຊົມນຳກັນບັດຮອດເນາະ, ບັດຮອດເຮົາກໍຊິຖ່າຍທຳໃຫ້ເບິ່ງອີກເທື່ອໜຶ່ງ. ຕອນນີ້ເຮົາກໍມາໃກ້ຊິຮອດແລ້ວພີ່ນ້ອງ, ເຮົາກໍຮອດແຖວໄຮ່ອ້ອຍເນາະ, ໄຮ່ອ້ອຍໄຮ່ມັນເພິ່ນ ເປັນໄຮ່ອ້ອຍແລ້ວກໍນາ. ບັນຍາກາດມື້ນີ້ກໍສາຍລົມຄືເກົ່າພີ່ນ້ອງ, ລົມພັດໂຊຍໆ ແລ້ວກໍຄຶ້ມຟ້າຄຶ້ມຝົນຄືເກົ່າ. ວ່າເຮົາມາລຸ້ນກັນວ່າເຮົາເຮັດແລ້ວແລ້ວຝົນຊິຕົກບໍ່ ຫຼືຈັ່ງໃດເນາະ. ເອົາ ເຮົາກໍມາຮອດສະຖານທີ່ເຮົາເປັນທີ່ລຽບຮ້ອຍພີ່ນ້ອງເນາະ, ໃກ້ຊິຮອດລະ. ກໍຮອດສາຍຮ່ອງບ່ອນເຮົາເຮັດໂຕ່ງເນາະ, ເຮັດໂຕ່ງ ຫຼືວ່າເຮັດໂຕ່ງດັກປາເນາະ. ຖ້າແຕ່ຝົນຕົກບາດ.